ມາແມ່ ມາແມ່. ກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ FC ທັງຝັ່ງໄທ ຝັ່ງລາວ ແລ້ວກະຕ່າງປະເທດນຳເນາະພີ່ນ້ອງ. ຕີນກະພັນກັນ. ຕອນນີ້ສາວຫົງກະຢູ່ໄຮ່ຢູ່ນາ ອອກມາຮອດນາແລ້ວ. ສະບາຍດີປ້າລຸງ ມາຊິຈັບ ມາ ສະບາຍດີເດີປ້າລຸງ. ໂອ້ຍ ຢ່າອອກ ໄປດູ. ໜ້າຄືໄອ້ອ້ວນເລີຍເບິ່ງ. ໄປ ມື້ນີ້ສາວຫົງຊິພາມາເລາະເບິ່ງທົ່ງໄຮ່ທົ່ງນາເຊັ່ນເກົ່າເຊັ່ນເຄີຍເນາະ. ເຫື່ອແຕກເຫື່ອແຕນພີ່ນ້ອງ ແຮງຮ້ອນແຮງໃສ່ເສື້ອແຂນຍາວອົບຜິວເຂົ້າໄປອີກເນາະ. ບັນຍາກາດ ເຂົ້າກະຫຍ້າຫຼາຍໆ ຈັກຊິງາມບໍ່ງາມ. ປີນີ້ກະພະລ່ອງຜ່ອງແພງເຫຼືອງແລ້ວ ຕະກີ້ຫວ່າງຫັ້ນຍັງຂຽວຢູ່ ເຈົ້າກະສີດຫຍ້າ. ມື້ນີ້ມາຕາເວັນແດ່ເນາະ ມາຣີວິວນາໃຫ້ເບິ່ງຄືເກົ່າຫັ້ນແຫຼະ ແຕ່ວ່າ ແຕ່ວ່າກະເວັນກວ່າທຸກໆມື້ ແຕ່ວ່າເຂົ້າກະຄືບໍ່ຄ່ອຍຢາກງາມປານໃດ ຕອນນັ້ນຍັງງາມຢູ່ເນາະ. ນີ້ລະຄັນນານີ້ທີ່ສາວຫົງຫວ່ານໃນໝາກເຜັດໃສ່ ຈັກອອກແລ້ວຫຼືບໍ່. ແມ່ນໄກ່ກິນເບິດລະບໍ່? ຄືບໍ່ເຫັນ. ຫອມເດ້ ຫອມເຂົ້າ ຫອມກິ່ນເຂົ້າຫຸຍໆ. ຊິໃຫ້ເບິ່ງກົກໝາກແຕງແມ່ເນາະ ເພິ່ນປູກປູນໄປຮອດ. ດຳເອີຍ ດຳເອີຍ ເບິ່ງໃຫ້ເບິ່ງ ລົງໜອງແລ້ວເດ້ນະ ດຳ ລົງໜອງປາແລ້ວ. ມື້ນີ້ວິວຕ່າງງາມອີ່ຫຼີເນາະ. ຄັນຕົກຄັນນາກໍບໍ່ຕ້ອງແປກໃຈ ເພາະວ່າໝູນເປັນອັນໝາກຂ່າງ. ເບິ່ງ ໃຫ້ເບິ່ງຕົ້ນອັນນີ້ກ່ອນ. ນີ້ເດ້ ອັນນີ້ຕົ້ນໝາກແຕງ ຕົ້ນໝາກແຕງແມ່ປູກ. ນີ້ເພິ່ນປູກພີ້ ໄປຮອດພີ້. ເຖົ້າດຳເພິ່ນຫຼິ້ນນ້ຳຂີ້ຕົມ ປູ້ນ ຫວ່ານລົງຮອດລຸ່ມພຸ້ນ. ໂຕນີ້ເປັນເຄືອແລ້ວ ໂອ້ ໂຕນີ້ເປັນເຄືອແລ້ວ. ມີແຕ່ຫຍ້າເຕັມຄັນແທເລີຍ. ບັດແນວບໍ່ຢາກໃຫ້ເກີດ ພັດເກີດຫຼາຍໆ. ເພິ່ນຫວ່ານມາຮອດແຕ່ນີ້ເນາະ ເບິດເລີຍ ໃນອັນຜັກໃນໝີ່. ອັນນີ້ມີແຕ່ຂີ້ດິນຊາຍ. ແຕ່ເກົ່າເປັນຂີ້ຕົມ ເປັນຂີ້ດິນດາກ ແຕ່ວ່າບັດນີ້ເປັນຂີ້ດິນຊາຍເນາະ. ເຂົ້າເປັນສີເຫຼືອງໆ ມັນບໍ່ຢາກງາມປານໃດ. ໄດ້ເດີ່ນເຫັດເຜາະ ສ າວຫົງມາຫາເຫັດເຜາະຕອນນັ້ນນະຢູ່ນີ້ເນາະ ແຕ່ວ່າເຂົາເຈົ້າດຸດໄປເບິດແລ້ວ ຄືຊິບໍ່ມີແລ້ວ ເຫັດເຜາະກະໄດ້. ຫອມເຂົ້າຫຸຍໆ ແຕ່ວ່າອັນນັ້ນນາ ນາປ້າທິບ ລາວຊິດຳເອົາເນາະ ດຳແດ່ຫວ່ານແດ່ ຫຼືວ່າຈັ່ງໃດ ໄດ້ຍິນແມ່ວ່າດຳ. ເປັນສອງສີເລີຍ ສີເຫຼືອງກັບສີຂຽວ. ມີນ້ຳນະ ມີນ້ຳໂຕນີ້ ມັນຢູ່ນ້ຳ ຢູ່ເປັນບາງໄຮ່ ເປັນບາງບ່ອນ. ອັນນີ້ມັນເປັນນາໂຄກ ມັນກະເລີຍນາບໍ່ຢູ່ນ້ຳເນາະ. ຄັນນາງາມ ນາທົ່ງນາທາມກະຊິ ນ້ຳກະຊິແບບອັນນັ້ນຢູ່. ໂອ້ ຕາເວັນຕົກດິນລະ. ມື້ນີ້ສາວຫົງກະພາມາເລາະເບິ່ງໄຮ່ນາຕາກ້າເນາະພີ່ນ້ອງເນາະ ມາເບິ່ງເຂົ້າ ຫຼັງຈາກທີ່ບໍ່ໄດ້ມາດົນ. ດຳເອີຍ ລົງອັນນັ້ນຫາປາໄດ້ນັ້ນນະ ປາຊິວ ປາຊິວນ້ອຍໆນະ ລົງກິນ ລົງກິນປາຊິວ. ໄດ້ຂຸບກິນ ຂຸບກິນ ຂຸບກິນ. ອູ້ຍ ອຸ້ຍ ຂຸບກົບ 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 ເຫັນບໍ່ ເຫັນບໍ່? ສາວຫົງກະຮູ້ສຶກວ່າ ຈັກໄປກິນຫຍັງຜິດມາພີ່ນ້ອງເອີຍ ເຈັບທ້ອງ ກິນຢາອັນດີເຈັບທ້ອງໄປສອງເມັດແຫຼະ ມື້ຄືນນີ້ ລຸກຕັ້ງແຕ່ຕີ 3. ມື້ວານນີ້ນະ ມື້ວານນີ້ຊື້ອັນໄສ້ອົ່ວເນາະ ໄສ້ອົ່ວທີ່ເຂົາເຈົ້າຂາຍໃນຕະຫຼາດນະ ທີ່ເຂົາເຈົ້າເຮັດແລ້ວນະ ຊື້ມາປະມານຫົກຂໍ້ ປະມານຫົກຂໍ້ນີ້ແຫຼະເນາະ ເອົາມາປີ້ງ ເອົາມາປີ້ງແລ້ວບັດນີ້ກໍກິນ ມື້ຄືນນີ້ນະ ກິນອັນນັ້ນແຫຼະກັບແກງໄກ່ ກາງຄືນມາແລ້ວເຈັບທ້ອງ ກໍບໍ່ຮູ້ວ່າຜິດນຳອີ່ຫຍັງເນາະ ແລ້ວກະມື້ນີ້ກໍບໍ່ໄດ້ກິນເຂົ້າ ມື້ນີ້ກໍບໍ່ໄດ້ກິນເຂົ້າອັນທ່ຽງ ກິນແຕ່ເຂົ້າເຊົ້າ ເຂົ້າເຊົ້ານະກໍກິນຂາໄກ່ ຂາໄກ່ສອງຂາ ທອດຂາໄກ່ເນາະ ແລ້ວກໍຕອນທ່ຽງນະບໍ່ໄດ້ກິນ ມັນບໍ່ຢາກພີ່ນ້ອງເອີຍ ແລ້ວກະທ່ຽວແຕ່ກິນຢາເອົາ ແມ່ນເຈັບກະເພາະ ຫຼືວ່າຈັ່ງໃດ ແຕ່ວ່າມັນເປັນແບບເຈັບທ້ອງບິດເນາະ ກິນອີ່ຫຍັງກະຜິດ ກິນອີ່ຫຍັງກະຜິດ ກັບອັນກິນແບບອາຫານທະເລບໍ່ ແບບມັນບໍ່ສະອາດ ແບບມັນບໍ່ອັນນັ້ນນະເນາະ ກະຜິດອີກ. ມື້ນັ້ນຊື້ກຸ້ງມາ ກໍບໍ່ໄດ້ຫຼາຍດອກພີ່ນ້ອງ ຊື້ກຸ້ງປະມານ 10 ປາຍໂຕ ແລ້ວກໍມາເຮັດຕົ້ມໃສ່ມາມ່າລວກກິນ ຕົ້ມໃສ່ມາມ່າ ແລ້ວກໍ ຫຼືວ່າກຸ້ງມັນເຫິງບໍ່ ແລ້ວບັດນີ້ກິນແລ້ວກໍເຈັບທ້ອງ ກຸ້ງແບບມັນ ກຸ້ງມັນອັນນັ້ນນະ ຫຼືວ່າມັນບໍ່ສະອາດບໍ່ ຫຼືວ່າຈັ່ງໃດ. ແຕ່ປົກກະຕິນະ ຄັນສາວຫົງແບບວ່າເຈັບທ້ອງແລ້ວ ແປວ່າມັນບໍ່ສະອາດ ຫຼືວ່າມັນບໍ່ສົດ. ກໍມີເທື່ອໜຶ່ງເນາະ ໄປກິນໝູກະທະກັບໝູ່ ແລ້ວອັນຮ້ານນັ້ນນະ ຄືເຂົາເຈົ້າເອົາໂຕແບບ ເອົາໂຕເກົ່າທີ່ວ່າອັນຂາຍບໍ່ເບິດຫັ້ນນະ ເອົາມາແກະໃສ່ ເອົາມາແກະລວມໃສ່ຂອງອັນທີ່ນັ້ນນະ ມັນເປັນຢ່າງໆ ແມ່ນບໍ່ ອັນເປັນລູກຊີ້ນ ເປັນອັນເຕົ້າຫູ້ ເຕົ້າຫູ້ປາອີ່ຫຍັງປະມານນີ້ນະ ເຕົ້າຫູ້ ຈັກເຕົ້າຫູ້ປາ ຈັກເຕົ້າຫູ້ອີ່ຫຍັງເນາະ ມັນເປັນສີ່ຫຼ່ຽມນະ ແລ້ວບັດນີ້ລະມັນເປັນແບບຄ້າຍໆ ກໍມັນກໍບໍ່ໄດ້ຢາງຍືດແຮງດອກ ມັນເປັນແບບຄ້າຍໆ ແບບໜຽວໆ ເນື້ອໜຽວໆນະ ກະ ທ າກັນໄປກິນ ໄປກິນແບບບຸບເຟເນາະ. ແລ້ວບາດນີ້ຈັກເປັນນຳນ້ຳຈິ້ມ ຈັກເປັນນຳອາຫານທີ່ເຂົາແຊ່ຟຣີດນະເນາະ ຕອນນັ້ນກໍເຈັບທ້ອງ ປ້າ ເຈັບແບບທໍລະມານເລີຍເນາະພີ່ນ້ອງ. ນັ້ນແຫຼະ ເວລາແບບ ເວລາກິນນັ້ນກິນນີ້ ກິນອາຫານທະເລບໍ ກິນຫຍັງກໍຕາມເນາະ ສາວຫົງຊິເປັນຄົນທີ່ແບບທ້ອງເສຍງ່າຍ ກໍຄືທ້ອງບໍ່ດີ ກໍຄືທ້ອງບໍ່ດີເນາະ ທ້ອງແບບວ່າ ແບບມັນເຈັບກະເພາະ ເຄີຍເປັນກະເພາະແລ້ວກໍເຈັບ ແລ້ວເວລາກິນຂອງແບບບໍ່ສະອາດບໍ ເປັນອາຫານທະລົງທະເລນະ ກໍມັກເຈັບທ້ອງ ເຈັບທ້ອງບິດ ແບບກິນແລ້ວກໍ ຄັນສົມມຸດວ່າກິນຕອນກາງເວັນນີ້ເນາະ ຕອນທ່ຽງຕອນຫຍັງກາງຄືນກໍຄືເຈັບໂລດພີ່ນ້ອງເອີຍ. ກໍເລີຍສາເຫດທີ່ແບບວ່າເລືອກຂອງກິນແດ່ເນາະ ກໍຕົວເອງກໍກິນແບບອັນນັ້ນແດ່ ກິນແບບ ຄັນກິນປະລຸມປຸມປົວຫຼາຍກໍຜິດ ກັບກິນຍາກແດ່ພີ່ນ້ອງ ລວມໆກັນເນາະ. ບາງມື້ກໍບໍ່ໄດ້ກິນເຂົ້າ ບາງມື້ກໍບໍ່ໄດ້ກິນເຂົ້າທ່ຽງ ກິນແຕ່ຂະໜົມ ກິນແຕ່ໝາກໄມ້ ແລ້ວກໍແລ້ວ ແລ້ວພໍອັນນັ້ນແລ້ວກໍເຈັບທ້ອງ ຈັກຊິເຮັດແນວໃດ ມັນບໍ່ຢາກພີ່ນ້ອງເອີຍ. ຜູ້ໃດມີຢາດີໆ ຢາແບບກິນແລ້ວເຮັດໃຫ້ຕຸ້ຍໃຫ້ພີ ແບບນ້ຳໜັກເພີ່ມບໍ ຫຼືກິນເຂົ້າແຊບໆ ແນວນີ້ກໍແນະນຳແດ່ເດີ. ຄັນເປັນແບບສະໝຸນພົງສະໝຸນໄພຄິວໆ ແລ້ວຢາກກິນຍາກແດ່ ຄັນສົມມຸດວ່າເປັນເມັດກໍຊິໄຄແດ່ຢູ່ເນາະ ຢາເປັນເມັດເປັນຫຍັງ. ນັ້ນແຫຼະພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ເວົ້າຫຼາຍແລ້ວເນາະ ພໍ້ກັນໃໝ່ຄລິບໜ້າ. ມື້ນີ້ກໍພາມາເບິ່ງໄຮ່ນາຕາກ້າວ່າເຂົ້າທີ່ຫວ່ານໄປແລ້ວນະ ມັນງາມແລ້ວບໍ່ ຫຼືວ່າມັນຈັ່ງໃດເນາະ. ມື້ນັ້ນນະມັນກໍງາມຢູ່ ແຕ່ພໍມາເບິ່ງມື້ນີ້ແລ້ວມັນຢາກຂຽວໆ ມັນຢາກອອກ ໄປແລ້ວ ມັນຢາກເຫຼືອງໆ ມັນຢາກອອກເຫຼືອງໆເນາະ ມັນຢາກອອກຂຽວໆ ວ່າຊັ້ນ ມັນຂຽວມັນກໍງາມແລ້ວເນາະ. ໄປ ເມືອບັດນີ້ກະ ຄ່ຳແລ້ວ ເບິ່ງໆ ເພິ່ນບໍ່ໄດ້ເມືອປະໄດ໋ນະ ຢູ່ນຳເຝົ້າ ຄັນຢູ່ໃສແລ້ວກະຢູ່ນຳ. ເມືອ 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 ໄປ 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 ຈັກຂວັດອີ່ຫຍັງພຸ້ນ ຂວັດໜູບໍ່? ຫຶ? ນັ້ນ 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 ໄດ້ຂຽດບໍ່? ອຸ້ຍ ງູ ງູຫວ່າງໜຶ່ງນີ້ນະ ນັ້ນ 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 ເຫັນບໍ່ພີ່ນ້ອງ? ເພິ່ນໄລ່ງົວ ງົວໄລ່ເພິ່ນ. ໂອ້ຍ ບໍ່ໃຫ້ຈັບເລີຍແລ້ວ. ໂອ້ຍ ມັນສີດຳຄືກັນເດ້. ຄອບສູງເດ້.